ສຳລັບງົບ Honda ຕຸ້ຍເອົາມາກໍຄືຕໍ່ຈາກເມື່ອວານນີ້ ກໍຄືຕົວນີ້ເນາະ 759 USDT 759 USDT ດຽວເບິ່ງກັນວ່າເຮົາຈະເກັງກຳໄລໄດ້ບໍ່ໃນຮອບນີ້ເນາະ ເຮົາຈະເຂົ້າຕະຫຼາດໄດ້ບໍ່. ຖ້າໂອເຄ ເຮົາເຂົ້າບໍ່ໄດ້ ກໍຈະເທຣດຈັກເລັກຈັກນ້ອຍ ເຮົາເບິ່ງວ່າໂອເຄ ຕະຫຼາດບໍ່ໂອເຄ ເຮົາກໍພັກ ຖ້າໂອເຄ ເຮົາເຂົ້າໄດ້ ເຮົາກໍຈະບໍລິຫານຕົ້ນທຶນໄປ. ຖ້າວ່າໃນຊ່ວງນີ້ເນາະ ເທັກນິກ ຫຼືວ່າຈັບຈຸດຕະຫຼາດໄດ້ ຕຸ້ຍກໍຈະເທຣດຈັກສີ່ຫຼືຫ້າອອເດີ ຕຸ້ຍກໍຈະຢຸດເນາະ ໄດ້ກຳໄລເລັກໆນ້ອຍໆ ກໍຈະຢຸດ ບໍ່ຢູ່ດົນ. ເອົາ ດຽວເບິ່ງອອເດີນີ້ວ່າຈະລົງມາໄດ້ບໍ່. ຖ້າຫາກວ່າແຮງຂາຍຍັງດັນລາຄາລົງມາຢ່າງຕໍ່ເນື່ອງ ດຽວອອເດີຕໍ່ໄປ ດຽວເຮົາຈະຫາຈັງຫວະໃນການຂາຍເດີ. ປັບເງິນກ່ອນເນາະ. ໄມ້ແລກ ທຸກຄົນມີງົບເທົ່າໃດກະບໍລິຫານຄວາມສ່ຽງເອົາ ໄປຕາມທີ່ຄົນນັ້ນຍອມຮັບຄວາມສ່ຽງໄດ້ເນາະ ວ່າຈະງົບຫຼາຍຫຼືໜ້ອຍ ແລ້ວກະວິເຄາະກຣາຟນຳກັນ. ຖ້າວ່າໃຜທີ່ເປັນມືໃໝ່ ຖ້າຫາກວ່າຍັງຍອມຮັບໃນການເທຣດບັນຊີຈິງບໍ່ໄດ້ ກະໃຊ້ບັນຊີເດໂມໃນການເທຣດກໍໄດ້. ໄມ້ແລກຕາມຂາຍເດີ Honda ຊິໄປຂາຍໜຶ່ງຈັງຫວະເນາະ. ຄືໃນຈຸດນີ້ກຣາຟມັນຫຼຸດຖານແນວຮັບຕົວນີ້ລົງມາແລ້ວເນາະ ຫຼຸດຕົວນີ້ລົງມາແລ້ວ ແລະ ໃນບໍລິເວນເນີ້ຍ ແຮງຂາຍກໍຍັງດັນລາຄາລົງມາຊັດເຈນຢູ່ໃນຈຸດທີ່ວ່າມັນຫຼຸດລົງມາ. ສະນັ້ນ ອອເດີເນີ້ຍກໍເລີຍວ່າຕາມຂາຍອີກໜຶ່ງຄັ້ງເນາະ ອອເດີນີ້ຕາມຂາຍໄປອີກໜຶ່ງຄັ້ງ ເປັນອອເດີແລກຂອງເຮົາ. ດຽວມາເບິ່ງນຳກັນ ມາລຸ້ນນຳກັນເນາະວ່າແທ່ງນີ້ມັນຈະນິ່ງແດງໃຫ້ເຮົາໄດ້ຫຼືບໍ່. ໂອເຄ ໂອ້ໂຫ ເກືອບໂຫເນາະ. ເອົ້າ ແຮງຊື້ກະດັນຂຶ້ນໄປຢູ່ ແຕ່ວ່າກະຍັງສາມາດປິດແດງໃຫ້ເຮົາໄດ້. ມາ ໄປກັນຕໍ່ເດີ້. ໂອ້ ນິ່ງແບບນີ້ຜ່ານເດີ້. ຄືຈັງຫວະຕະຫຼາດແບບນີ້ເນາະ ມັນນິ່ງເກີນໄປ ກໍເລີຍວ່າຜ່ານໄປກ່ອນເນາະ ເພາະວ່າໃນສອງແທ່ງຕົວເນີ້ຍ ແທ່ງນີ້ມັນມີແຮງຂາຍທີ່ມັນດັນລາຄາລົງມາເນາະ ຈຸດນີ້ປຶບ ມີແຮງຂາຍທີ່ດັນລາຄາລົງມາຢູ່ ແລະ ແທ່ງຕົວນີ້ມັນກັບມີແຮງຊື້ທີ່ດັນຂຶ້ນໄປອີກ ແລະ ແທ່ງຕົວນີ້ມັນນິ່ງເລີຍເນາະ ກໍເລີຍວ່າຜ່ານໄປກ່ອນ. ຖ້າຫາກວ່າມັນມີການເຄື່ອນທີ່ທີ່ວ່າໂອເຄ ທີ່ມັນຊັດເຈນນີ້ ເຮົາມີໂອກາດຈະອອກອອເດີໄດ້ ແຕ່ຈຸດນີ້ມັນນິ່ງເກີນໄປ ບໍ່ຂະຫຍັບເລີຍ ກໍເລີຍວ່າຜ່ານເນາະ. ຫາອອກໃນຈຸດທີ່ໂອເຄ ມັນມີການເຄື່ອນທີ່ທີ່ມັນຊັດເຈນ. ໂອເຄ ຖືວ່າດັນລາຄາຂຶ້ນໄປ. ດຽວມາເບິ່ງກັນ ຂຶ້ນໄປຕາມໃນຈຸດນີ້ແລ້ວເນາະ ອະດີດມັນເປັນຖານແນວຮັບ ແຕ່ວ່າຫຼັງຈາກທີ່ມັນຫຼຸດລົງມາແລ້ວ ອາດຈະເບິ່ງຈາກຖານແນວຮັບນີ້ເປັນຖານແນວຕ້ານ. ດຽວເບິ່ງກັນໃນອອເດີນີ້. ໂອເຄ ຈັງຫວະນີ້ຂາຍໄດ້ ໄມ້ນີ້ຈັດຂາຍອີກໜຶ່ງຄັ້ງເນາະ. ໃນເມື່ອມັນຂຶ້ນໄປຕາມກັບຈຸດນີ້ແລ້ວ ແຮງຂາຍທີ່ມັນດັນລາຄາລົງມາເນີ້ຍ ຍັງດັນລາຄາລົງມາຕໍ່ເນື່ອງຢູ່. ສະນັ້ນ ອອເດີເນີ້ຍກະຂາຍລົງມາອີກໜຶ່ງຄັ້ງເນາະ. ດຽວເຮົາມາເບິ່ງກັນວ່າກຣາຟມັນຈະຍັງດັນລາຄາລົງມາຕໍ່ໄດ້ບໍ່ໃນຈຸດນີ້. ວ່າເຫັນບໍ່ ຈຸດນີ້ມັນຂຶ້ນໄປຕາມກັບໂຊນເກົ່າຂອງມັນ ແລ້ວມີແຮງຂາຍທີ່ດັນລາຄາລົງມາຕໍ່ໃນແທ່ງກ່ອນໜ້ານີ້ ກໍເລີຍວ່າເລືອກໄປທີ່ຝັ່ງຂາຍ. ໂອເຄ ເອົາ ໄດ້ໜຶ່ງເສຍໜຶ່ງ ປັບເງິນເດີ້. ດຽວມາເບິ່ງກັນ ກັບລົງມາໃນຈັງຫວະນີ້ ຖ້າຫາກວ່າມັນຫຼິ້ນແບບນີ້ເນາະ ກຣາຟຖາມວ່າມັນມີໂອກາດທີ່ຈະສະຫຼັບບໍ່? ກະມີໂອກາດທີ່ຈະສະຫຼັບສູງໄດ້. ປັບເງິນໄດ້. ໂອເຄ ອອເດີນີ້ເຮົາຕາມຊື້ໄປໜຶ່ງຄັ້ງໄດ້. ຈະຫຼິ້ນຕາມກອບຂອງມັນໃນຈຸດນີ້ເບິ່ງເນາະ ວ່າມັນຈະຫຼິ້ນສະຫຼັບໃນບໍລິເວນນີ້ບໍ່. ເພາະວ່າມາເບິ່ງຈາກໃນບໍລິເວນໃກ້ໆນີ້ແລ້ວ ບໍ່ ເວລາທີ່ມັນຂຶ້ນລົງນີ້ນະ ແທ່ງທຽນເນີ້ຍ ສອງແທ່ງກ່ອນໜ້າເນີ້ຍ ເກືອບວ່າຈະທຽບເທົ່າກັນເລີຍ. ສະນັ້ນ ອອເດີເນີ້ຍ ດຽວຕາມໄປທີ່ຝັ່ງຊື້ເນາະ ກັບເບິ່ງວ່າມັນຈະຫຼິ້ນສະຫຼັບບໍ່. ເອົາ ດຽວມາລຸ້ນນຳກັນ ອອເດີນີ້ວ່າຈະດັນລາຄາຂຶ້ນໄປໄດ້ບໍ່? ກະມີໂອກາດທີ່ຈະຂຶ້ນໄດ້ຢູ່ ວ່າຈັ່ງໃດ? ໂອເຄ ຖ້າຫາກວ່າມັນຫຼິ້ນໃນກອບແບບນີ້ໄປນີ້ ຖ້າຫາກວ່າເຮົາເທຣດຕາມຖານນີ້ນະ ກະຈະເບິ່ງແບບເຮົາຫຼິ້ນໃນກອບທີ່ມັນສັ້ນລົງເອົາ. ໂອ້ ລົງມາຍາວເລີຍ. ລົງມາຍາວແບບນີ້ເນາະ. ຖ້າຫາກວ່າຫຼຸດໃນໂຕເກົ່າໂຕເນີ້ຍ ໃນຈຸດໃກ້ໆເນີ້ຍ ໂອເຄ ຂາຍເນາະ ຮອນດ້າ ມາຫຼຸດໃນຈຸດໂລເດີມຂອງມັນໃນບໍລິເວນນີ້ລະ ກະຖືວ່າຫຼຸດລົງມາໜ້ອຍໜຶ່ງເນາະ ຖືວ່າບໍ່ຫຼາຍກໍຕາມ ກະຫຼຸດລົງມາແລ້ວ. ສະນັ້ນ ອໍເດີນີ້ຕາມໄປທີ່ຝັ່ງຂາຍໄດ້. ເຮົາເບິ່ງຈາກແນວໂນ້ມທີ່ວ່າເປັນພາບໃຫຍ່ນີ້ ແນ່ນອນເນາະ ຕະຫຼາດນະຕອນນີ້ຄືເປັນເທຣນທີ່ຂາລົງ ເຫັນບໍ່? ມີການສ້າງໂລສ້າງໄຮທີ່ຕ່ຳລົງມາເລື້ອຍໆເນາະ ສະນັ້ນເນາະ ໃນຈຸດນີ້ຫຼຸດໂລເດີມຂອງມັນ ຫຼືວ່າແນວຮັບເດີມຂອງມັນ ມີໂອກາດທີ່ຈະລົງມາຕໍ່ໄດ້. ໂອເຄ ໄມ້ນີ້ວ່າຈັ່ງໃດ? ສວຍ. ໂອເຄ ດຽວມາເບິ່ງກັນ ຫຸ້ນແທ່ງໂຕນີ້ຕີກັບມີແຮງຊື້ທີ່ຫຼາຍໄດ໋. ໂອເຄ ຖ້າວ່າແຮງຂາຍຍັງດັນລາຄາລົງມາແບບນີ້ ປັບເງິນໄວ້ຖ້າເດີ້. ໂອ້ ຜ່ານເດີ້ ຜ່ານ ຜ່ານ. ຄືຖ້າແຮງຂາຍຍັງດັນລາຄາລົງມາຕໍ່ເນື່ອງນີ້ ແນ່ນອນເນາະ ອໍເດີນີ້ຂາຍ ບວກກັບແນວໂນ້ມຂອງຕະຫຼາດນີ້ນະ ມີໂອກາດທີ່ຈະລົງມາຕໍ່ໄດ້. ແຕ່ວ່າແຮງຊື້ດັນຂຶ້ນໄປໃນຊ່ວງທ້າຍ ຄ່ອນຂ້າງວ່າຈະແຮງ ກໍເລີຍວ່າຜ່ານໄປກ່ອນເນາະ ເຖິງແມ່ນວ່າຈະຢູ່ໃນແນວໂນ້ມທີ່ຂາລົງກໍຕາມ ແຕ່ວ່າເຮົາເບິ່ງຈາກແທ່ງທຽນໄປນຳ. ບໍ່ຮູ້ວ່າມີໃຜໄດ້ອອກບໍ່ເນາະ ໃນອໍເດີນີ້ ຄືນີ້ບໍ່ໄດ້ອອກ ຜ່ານໄປ. ໂອ້ ຂຽວສ່ຳນັ້ນນີ້ ເກືອບຂຽວພຸ້ນເນາະ. ວິນແດງຈານໄມ້ເມື່ອກີ້ນີ້ ໂອເຄ ອອກຂາຍດີ. ໂອເຄ ໃຜຂາຍດີກໍວິນໄປ. ດຽວມາເບິ່ງໃນຈັງຫວະນີ້ເດີ້. ອໍເດີນີ້ຜ່ານກະ ຄືເນາະ ມັນລົງມາຫຼຸດໂລເດີມຂອງມັນລົງມາໜ້ອຍໜຶ່ງ ມັນກະຊິກັບຂຶ້ນໄປແບບສ້າງໄຮໃໝ່ອີກບໍ່? ເພາະໃນຊ່ວງທີ່ມັນລົງເນາະ ບາງຈັງຫວະແມ່ນບໍ່ ມັນລົງ ມັນມີການພັກໂຕເປັນຂຽວນີ້ຫຼາຍຈັງຫວະຢູ່ໃດ໋. ຊັ້ນອໍເດີນີ້ເຮົາຜ່ານໄປກ່ອນ. ອັນນີ້ຈານຜ່ານຫວາ? ແມ່ນໆ ຂາຍບໍ່? ຮ້ານຂາຍ. ໂອເຄ ຂາຍ ຂາຍ ຂາຍ. ກະມາຄືກັນ ແຕ່ວ່າຕຸ້ຍບໍ່ໄດ້ອອກເນາະ. ເອົ້າ ໃຜຂາຍກໍມາລຸ້ນມາເຊຍວ່າມັນຈະປິດແດງໄດ້ບໍ່? ຕຶບ ຂຶ້ນໃນຈັງຫວະສຸດທ້າຍ. ໂອເຄ ມາ ດຽວໄປກັນຕໍ່ເດີ້. ໂອເຄ ແຮງຂາຍດັນລາຄາລົງມາບໍ່? ລົງມາອີກໜ້ອຍໜຶ່ງ. ໂອເຄ ຈັງຫວະນີ້ຢູ່ປະມານນີ້ກໍຂາຍໄດ້ພຸ້ນເດີ້ ອໍເດີນີ້ຂາຍໄດ້ ຈັດໄປ. ຄືເນາະ ໃນຈຸດນີ້ ແຮງຂາຍທີ່ດັນລາຄາລົງມານີ້ຫຼາຍໃນແທ່ງທຽນກ່ອນໜ້ານີ້ ຄືກິນສອງແທ່ງຂຽວ ສອງແທ່ງກ່ອນໜ້ານີ້ເລີຍ. ສະນັ້ນໃນຈຸດນີ້ຕາມຂາຍໄປອີກໜຶ່ງໄມ້. ໄປຢູ່ທີ່ 30 USDT ເນາະ. ເພາະວ່າເບິ່ງຈາກແນວໂນ້ມທີ່ເປັນຂາລົງ ແລ້ວກະແຮງຂາຍທີ່ມັນເຂົ້າມາໃນຈັງຫວະນີ້ ໃນແທ່ງໂຕເນີ້ຍ ຄ່ອນຂ້າງວ່າຈະຫຼາຍ. ສະນັ້ນຕາມຂາຍໄປອີກໜຶ່ງຈັງຫວະ. ໂອເຄ ສວຍ. ມາ ດຽວເຮົາມາເບິ່ງໃນອໍເດີນີ້ ຖ້າເຮົາວ່າ ຂອບໃຈເດີອາຈານ ນ້ອງໄດ້ຕາມເປົ້າແລ້ວ. ໂອເຄ ຕາມເປົ້າກະຢຸດໄດ້ເນາະ ຕາມເປົ້າກະຢຸດກ່ອນໄດ້. ຄືໃນແທ່ງໂຕນີ້ນະ ດຽວຜ່ານເດີ້ ດຽວຜ່ານ ປັບເງິນໄວ້ແລ້ວ ແຕ່ວ່າບໍ່ໄປເດີ້. ຄືມັນລົງມາໃກ້ໃນໂຊນນີ້ ຖາມວ່າຖ້າມັນມີແຮງຂາຍທີ່ມັນມີທ່າທີທີ່ຈະລົງມາຫຼາຍກວ່ານີ້ເນາະ ເກີນ 80% ໃນແທ່ງໂຕນີ້ ຂາຍຕໍ່ໄດ້ ມີໂອກາດທີ່ມັນຈະຫຼຸດໄດ້. ແຕ່ໃນໂຕນີ້ເນາະ ເບິ່ງຈາກແຮງຊື້ທີ່ໃນແທ່ງທຽນນີ້ນະ ມັນເຂົ້າມາເນີ້ຍເກືອບຈະ 80%. ສະນັ້ນເນາະ ໃນຈຸດເນີ້ຍ ດຽວຜ່ານໄປກ່ອນ ເພາະມັນບໍ່ທັນແບບມີແຮງຂາຍທີ່ດັນລາຄາລົງມາຊັດເຈນ ທີ່ບົ່ງບອກວ່າມີໂອກາດທີ່ຈະຫຼຸດໃນໂລຈຸດນີ້ໄດ້ ກໍເລີຍວ່າຜ່ານ. ໂອເຄ ຖືວ່າຍິງລົງມາເປັນແດງໄດ້ເນາະ ໃນຈັງຫວະນີ້. ເອົາ ດຽວເຮົາມາເບິ່ງກັນຕໍ່ ມາສັງເກດກັນຕໍ່ໃນອໍເດີນີ້. ລໍຈັງຫວະສຸດທ້າຍນະ ມີແຮງຂາຍທີ່ດັນລາຄາລົງມາອີກນີ້ ໂອ້ ແດງນ້ອຍນະ ຜ່ານໄດ້. ໂອ້ ເນາະ ຈັງຫວະສຸດທ້າຍກໍສຸດທ້າຍເກີນ. ເອົ້າ ໃນເມື່ອເຮົາເຫັນວ່າຈັງຫວະນັ້ນມັນບໍ່ເຄື່ອນທີ່ກໍບໍ່ອອກ ເພາະວ່າມັນມາເຄື່ອນທີ່ແທ້ໆໃນຊ່ວງປະມານ 4 ວິ 3 ວິເນາະ. ຖ້າວ່າກົດອໍເດີນີ້ ມັນກະບໍ່ທັນລະ ການທີ່ເຮົາກະຜ່ານ. ດຽວເບິ່ງວ່າມັນຈະຫຼຸດລົງມາໄດ້ບໍ່. ຖ້າວ່າແທ່ງໂຕນີ້ພັກໂຕປຶບ ແລ້ວແທ່ງຕໍ່ໄປລົງມາເປັນແດງຊັດເຈນນີ້ ໂອ້ ຕາມຂາຍລົງມານີ້ງາມເລີຍ. ໂອເຄ ຂຽວແບບນີ້ແລ້ວ ແທ່ງແດງຫຼຸດຈຸດນີ້ລົງມາເນີ້ຍ ກໍຄືຫຼຸດແທ່ງໂຕກ່ອນໜ້ານີ້ເນາະ ໃນຈຸດເດີມຂອງມັນເນີ້ຍ ຈຸດທີ່ມັນມີການຕີກັບແດງປຶບ ແລ້ວຂຽວຂຶ້ນໄປ ຫຼຸດຈຸດນີ້ລົງມາ. ນິ່ງແທ້ ຂະຫຍັບບໍ່? ອີກ ໂອ້ໂຫ ບໍ່ໄປເດີ້ ບໍ່ໄປເດີ້ ແດງທີ່ມັນນ້ອຍພຸ້ນເນາະ. ເພາະວ່າແດງທີ່ມັນນ້ອຍແບບນີ້ກໍມີໂອກາດທີ່ມັນຈະກັບຂຶ້ນໄປໄດ້ຢູ່. ຕຸ້ຍລໍໃຫ້ແບບວ່າ ຖ້າວ່າມັນຫຼຸດລົງມາເນີ້ຍ ໂອເຄ ແທ່ງໂຕນີ້ຫຼຸດລົງມາເນີ້ຍ ຕາມຂາຍເລີຍ. ແຕ່ວ່າມັນບໍ່ຫຼຸດລົງມາເນາະ ມາຫຼຸດແທ່ງນີ້ກະ ດຽວມາລໍເບິ່ງ ພຶດຕິກຳໃນແທ່ງຕໍ່ໄປຈະເປັນຈັ່ງໃດ. ລົງມາງາມຢູ່ ແຕ່ວ່າບໍ່ເປັນຫຍັງ ໃນເມື່ອມັນບໍ່ຕົງກັບເງື່ອນໄຂຂອງເຮົາໃນການທີ່ວ່າຈະອອກອໍເດີກໍບໍ່ໄປ. ໂອເຄ ຖືວ່າໃນຈຸດນີ້ຫຼຸດລົງມາແລ້ວເນາະ ຫຼຸດລົງມາແລ້ວ. ສະນັ້ນຖານແນວຮັບໃນບໍລິເວນທີ່ຕຸ້ຍຕີໄວ້ໃນຈຸດນີ້ເນາະ ກໍມີໂອກາດທີ່ກຣາຟຈະລົງມາໄດ້. ເອົາ ປະຕິເສດລາຄາບໍ່? ໂອ້ ຂຶ້ນໄປຍາວແບບນີ້ຜ່ານໄດ້. ຄືຖ້າມັນຂຶ້ນໄປແລ້ວ ແຮງຂາຍທີ່ມັນເທລົງມາເກີນ 50% ນີ້ນະຄັບ ແຕ່ຈຸດນີ້ຄືແຮງຊື້ທີ່ມັນຍາວເຂົ້າມາຫຼາຍເກີນໄປ. ໄມ້ນີ້ຂາຍໄດ້ຈານ. ໂອເຄ. ເອົາ ເບິ່ງກັນວ່າມັນຈະນິ່ງໄດ້ບໍ່. ຖ້າຫາກວ່າຄືທີ່ຜ່ານມາເນາະ ກຣາຟຢູ່ປະມານນີ້ ມັນກະນິ່ງໄດ້ ກຣາຟມັນກະບໍ່ໄດ້ສະວິງອີ່ຫຍັງຫຼາຍ. ໂອ້ໂຫ ຂຶ້ນໄປຊ້ຳ. ໂອເຄ ຖ້າຫາກວ່າສອງຈັງຫວະນີ້ແຮງຊື້ທີ່ມັນເຂົ້າມາຫຼາຍ ຕົວນີ້ປຶບ ລົງມາແລ້ວ ດັນລາຄາຂຶ້ນໄປໃນຈຸດເນີ້ຍ ດຽວເບິ່ງເດີ້ ມີໂອກາດທີ່ເຮົາຈະຕາມຊື້ໄປໜຶ່ງຈັງຫວະໄດ້. ກັບລົງມາຊ້ຳ. ໂອເຄ ກັບລົງມາແບບນີ້ ຕາມໄປທີ່ຝັ່ງຂາຍເລີຍ ຂາຍເລີຍພໍ່ເນາະ. ອໍເດີນີ້ຕາມຂາຍເລີຍເດີ້ ອາດຈະເປັນການທີ່ຂຶ້ນໄປທຳການຫຍໍ້ໂຕ ທຳການຫຍໍ້ໂຕແລ້ວກໍກັບລົງມາ ເພາະວ່າປຶບ ຂຶ້ນໄປແລ້ວແທ່ງຕົວນີ້ມີແຮງຂາຍທີ່ດັນລາຄາລົງມາອີກ ກໍເລີຍວ່າ ໂອເຄ ຈຸດນີ້ຕັດສິນໃຈທີ່ຈະຕາມຂາຍ. ສວນຈານ ສວນ. ໂອເຄ ດຽວມາເບິ່ງກັນວ່າໃນຈຸດນີ້ມັນຈະເປັນຈຸດພັກໂຕແລ້ວດັນລາຄາລົງມາຕໍ່ບໍ່? ເອົາ ໂອ້ ນິ່ງເລີຍພໍ່ເນາະ. ໂອເຄ ມາ ຖືວ່າໄປກັນຕໍ່ພໍ່ເນາະ ປັບເງິນໄດ້ ດຽວໄປກັນຕໍ່. ໂອເຄ ປັບເງິນໄວ້ຖ້າເດີ້. ໃນຈຸດນີ້ພະຍາຍາມລົງແລ້ວລົງບໍ່ໄດ້ ອໍເດີນີ້ຊື້ໄດ້ ຈັດໄປທີ່ຝັ່ງຊື້ໄດ້. ມີໂອກາດທີ່ມັນຈະກັບໂຕຂຶ້ນໄປໄດ້ເນາະ ແຕ່ວ່າຈະກັບໂຕຂຶ້ນໄປສູງສ່ຳໃດ ໃນຈຸດໃດນີ້ ອັນນີ້ກະບໍ່ແນ່ນອນ ແຕ່ວ່າເບິ່ງຈາກທີ່ວ່າ ໂອເຄ ໃນໂຊນນີ້ເປັນຖານແນວຮັບແລ້ວ ແຮງຊື້ເລີ່ມຈະເຂົ້າມາແລ້ວເນາະ ຄືໃນ ໂອເຄ ຄືໃນຈຸດນີ້ເນາະ ມັນເປັນຖານຮັບ ມັນຫຼຸດລົງມາແລ້ວເນາະ ແທ່ງຕົວນີ້ຫຼຸດລົງມາ ແຕ່ວ່າກັບຂຶ້ນໄປ ໃນບໍລິເວນນີ້ ໃນຈັງຫວະທີ່ມັນກັບຂຶ້ນໄປ ແທນທີ່ດ້ວຍແຮງຊື້ທີ່ມັນເຂົ້າມາຄ່ອນຂ້າງຈະຫຼາຍກວ່າແຮງຂາຍ ເຫັນບໍ່? ແທ່ງຕົວນີ້ເປັນແທ່ງກືນກິນ ແຕ່ແທ່ງຕົວນີ້ກະມີການດັນລາຄາຂຶ້ນໄປ ຈາກທີ່ຈະເປັນແດງທີ່ຍາວ ກັບຂຶ້ນໄປເປັນຂຽວ. ນີ້ ເຫັນບໍ່? ໃນຊ່ວງນີ້ແຮງຊື້ທີ່ມັນເຂົ້າມາເນີ້ຍ ຫຼາຍກວ່າໃນຈຸດທີ່ເປັນຖານແນວຮັບ ສະນັ້ນຈັດໄປທີ່ຝັ່ງຊື້. ໂອເຄ ສຳລັບຕຸ້ຍໃນຮອບນີ້ເນາະ ກະຈະປະມານນີ້ ໃນການເທຣດເນາະ ອອກໄປຢູ່ປະມານຢູ່ ສອງ ສີ່ ຫົກ ເຈັດອໍເດີເນາະ, ວິນຢູ່ຫ້າ ພາດຢູ່ສອງ ກຳໄລຢູ່ທີ່ 149. ຖ້າວ່າໃຜທີ່ເທຣດນຳ ອອກອໍເດີນຳ ກະບໍ່ບວກຫຼາຍກະບວກໜ້ອຍເນາະ ສຳລັບໃນຮອບນີ້. ອາຈານກຳໄລແລ້ວຫວາ? ແມ່ນເນາະ, ສຳລັບຂ້ອຍກຳໄລມາແລ້ວຄື 149 USDT. ໃຊ້ເວລາໃນການເທຣດເນາະ ໃນການວິເຄາະກຣາຟນີ້ ເລີ່ມອອກອໍເດີນີ້ປະມານຢູ່ 1 ໂມງ 4 ນາທີ ມາຮອດ 1 ໂມງ 17 ນາທີ ອອກອໍເດີໄປເຈັດອໍເດີ. ແຕ່ວ່າຕຸ້ຍບໍ່ໄດ້ອອກທຸກໄມ້ເນາະ ເຫັນບໍ່? ບາງຈັງຫວະຕຸ້ຍກໍຂ້າມໄປ 3-4 ນາທີເລີຍ ເພາະເນັ້ນໃນການລໍຈັງຫວະເອົາ, ຈຸດໃດທີ່ເຮົາບໍ່ໝັ້ນໃຈ ເຮົາກໍຜ່ານເນາະ. ເພາະວ່າການເທຣດທີ່ດີຄືການລໍຈັງຫວະ, ບໍ່ແມ່ນວ່າຕະຫຼາດແບບໃດເຮົາກໍຊິເທຣດ ເຮົາກໍຊິເຂົ້າອໍເດີເລີຍ ບໍ່ໄດ້ເນາະ. ຖືກໃນຊ່ວງທີ່ເຮົາບໍ່ໝັ້ນໃຈ, ຖືກໃນຊ່ວງທີ່ມັນຜັນຜວນ, ເຮົາກໍຈຳເປັນຕ້ອງຜ່ານ, ລໍໂອກາດໃນການທຳກຳໄລ. ເອົ້າ ບວກຢູ່ບໍ່? ເອີຍ ນີ້ເດ້ ເຫັນຖາມມີດຕິ້ງແຕ່ເຊົ້າເນາະ, ຮອບນີ້ບໍ່ຜິດຫວັງຕິ? ລອງສະຫຼຸບກັນເບິ່ງເນາະ, ມີໃຜທີ່ເທຣດນຳແດ່, ມີໃຜທີ່ສຶກສາ ກະພິມຄຳວ່າສຶກສາໄດ້. ບວກມາ 5 ຫຼຽນຈ້າ. ໂອເຄ ເອົ້າ ເບິດແລ້ວບໍ່? ລອງສະຫຼຸບໃຫ້ເບິ່ງເນາະ. ເມື່ອວານນີ້ອັດຕາຊະນະ 100%, ແຕ່ວ່າມື້ນີ້ນີ້ອັດຕາຊະນະ 71%. ບໍ່ສູ້ເມື່ອວານເນາະ, ແຕ່ເມື່ອວານນີ້ອອກໄປຫ້າໄມ້, ມື້ນີ້ອອກໄປເຈັດໄມ້. ເອົາ ດຽວມາເບິ່ງກັນ ສຶກສາ. ໂອເຄ ຫຼາຍໆຄົນກະເຂົ້າມານີ້ສຶກສາກະຖືວ່າດີເນາະ, ເບິ່ງເປັນກໍລະນີສຶກສາໄປ ຖ້າວ່າເຮົາເປັນມືໃໝ່ເນາະ, ບໍ່ວ່າຈະໃນເລື່ອງຂອງການວິເຄາະກຣາຟ ໃນການລໍຈັງຫວະໃນການເຂົ້າເທຣດອີ່ຫຍັງຕ່າງໆ. ບໍ່ທັນເທຣດ ໂອເຄ ບວກສອງ. ເພາະວ່າໃນຮອບນີ້ຕຸ້ຍກະໃຊ້ເວລາການເທຣດປະມານ 10 ປາຍນາທີ, ແຕ່ວ່າຕຸ້ຍກະອອກໄປເຈັດອໍເດີເທົ່ານັ້ນ, ຕຸ້ຍກະບໍ່ໄດ້ອອກໄປຫຼາຍໄມ້. ໂອເຄ ສຳລັບຮອບນີ້ເນາະ ກະຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມ, ເຂົ້າມາສຶກສາ ແລະກະເຂົ້າມາວິເຄາະກຣາຟນຳກັນ. ສຳລັບຮອບນີ້ເນາະ ກະບາຍບາຍເນາະ. ສຳລັບໃຜທີ່ຈະເທຣດຕໍ່ ກະໃຫ້ທຸກຄົນເບິ່ງຕະຫຼາດໄປ ເອົາໃນແນວທາງທີ່ຕຸ້ຍແຊໄປໃນຮອບນີ້ ສາມາດທີ່ຈະເອົາໄປຕໍ່ຍອດໃນການເທຣດໃນຮອບຕໍ່ໄປ ຫຼືເວລາທຸກຄົນເທຣດເອງ ກະສາມາດທີ່ຈະນຳເອົາໄປຕໍ່ຍອດໄດ້. ໂອເຄ ສຳລັບຮອບນີ້ ບາຍບາຍທຸກຄົນເດີ. ໄດ້.